ມື້ນີ້ເຮົາມາເບິ່ງວິທີການເຮັດຂະໜົມດອກບົວເນາະ ປ້າເນາະ. ຂະໜົມດອກບົວ ຂະໜົມດອກບົວ ແຊບເນາະ. ແລ້ວກະມີວິທີເຮັດແນວໃດ ເຮົາມາເບິ່ງນຳກັນ. ແປ້ງນີ້ເອົາແປ້ງຫຍັງກໍປ້າ? ແປ້ງເຂົ້າຈີ່. ແປ້ງເຂົ້າຈີ່ເນາະ. ຂອງຫວຽດຫຼືຂອງໄທ? ຂອງຫວຽດ. ຂອງຫວຽດເນາະ ຂອງຫວຽດເນາະ. ເຮົາເຮັດເທື່ອໜຶ່ງຈັກໂລປ້າ? ເຮັດເທື່ອໜຶ່ງ ເອົາແຕ່ເຮົາມັກເນາະ 3 ໂລບໍ່ 4 ໂລ. ອໍ ກໍໄດ້. ແຕ່ວ່າມື້ນີ້ແມ່ຈະເຮັດ 3 ໂລເຄິ່ງ. 3 ໂລເຄິ່ງເນາະ. ຄັນແປ້ງ ອີກນິດໜຶ່ງມັນເຄິ່ງກ່ອນ. ແມ່ນແຫຼະ. ແປ້ງ 3 ໂລນີ້ນ້ຳຕານເທົ່າໃດ? ແປ້ງ 3 ໂລເຄິ່ງນີ້ໃສ່ນ້ຳຕານໂລສອງ. ໂລສອງເນາະ. ກ່ອນເຮົາຊິເຮັດເຮົາຕ້ອງເຄິ່ງກ່ອນເນາະປ້າເນາະ. ກ່ອນຊິເຮັດເຮົາຕ້ອງເຄິ່ງກ່ອນ ເພາະວ່າຮັບປະກັນບໍ່ໃຫ້ມັນມີກ້ອນແປ້ງ ຫຼືວ່າຂອງເສດເຫຼືອ ເນາະ. ຕ້ອງເຄິ່ງໃຫ້ມັນລະອຽດກ່ອນເນາະ ໃຫ້ມັນແຕກກ່ອນ. ໃຫ້ມັນແຕກ. ເຮົາຕ້ອງຊັ່ງໝໍ້ກ່ອນເນາະ. ຊັ່ງໝໍ້ກ່ອນວ່າໝໍ້ມີຈັກຂີດ ແລ້ວເຮົາຈຶ່ງຮູ້ວ່າເຕີມນ້ຳຕານເທົ່າໃດ ໃສ່ແປ້ງເທົ່າໃດເນາະ. ເຮົາໃສ່ນ້ຳຕານກ່ອນ. ໃສ່ນ້ຳຕານເນາະ ເພື່ອບໍ່ໃຫ້ແປ້ງຕິດກົ້ນໝໍ້. ໃສ່ນ້ຳຕານກ່ອນເດີເນາະ ວິທີເຮັດເນາະ. ໃສ່ນ້ຳຕານກ່ອນ ແລ້ວຈຶ່ງເອົາແປ້ງລົງ ມັນຈຶ່ງບໍ່ຕິດກົ້ນໝໍ້. ຈຶ່ງບໍ່ຕິດກົ້ນໝໍ້. ຕົວນີ້ມັນມີ 2 ຂີດນະ. 2 ຂີດນະ. ເປັນໂລສອງ. ເປັນໂລສອງນະ. ນ້ຳຕານໃສ່ແລ້ວຈຶ່ງ ຈື່ໄວ້ເດີວ່າ ເຮົາເອົາໝໍ້ມາຊັ່ງກ່ອນເນາະ ແລ້ວຈຶ່ງເອົານ້ຳຕານໃສ່ເນາະ. ແປ້ງ 3 ໂລ 5 ເນາະ ນ້ຳຕານໂລສອງເນາະ. ພໍດີມາຊັ່ງລວມກັນ ພໍດີເປັນ 2 ໂລ ທັງໝໍ້ ທັງນ້ຳຕານ. ເຈົ້າເນາະ. ວັນນີ້ເຮົາຕັກແປ້ງໃສ່. ແປ້ງໃສ່. ແປ້ງແມ່ນແປ້ງເຂົ້າຈີ່ເດີ ແປ້ງຫວຽດເນາະ ແປ້ງເຂົ້າຈີ່. ແປ້ງເຂົ້າຈີ່. ເປັນແປ້ງເຂົ້າຈີ່ເນາະ. ຕ້ອງໄດ້ຊັ່ງເບິ່ງເນາະ. ໂລຕ້ອງເປັນໂລ ຂີດຕ້ອງເປັນຂີດເນາະ ມັນຈຶ່ງຄ່ອຍເຮັດໄດ້ງາມເນາະ. 5 ໂລເຄິ່ງ. ເປັນພໍດີ ລວມນ້ຳຕານ ລວມທັງໝໍ້ ລວມທັງແປ້ງ ເປັນ 5 ໂລເຄິ່ງເນາະ. 5 ໂລເຄິ່ງ ແຕ່ແປ້ງມັນ 3 ໂລເຄິ່ງ. ໂອເຄ ບາດນີ້ເຮົາຊິເຮັດຫຍັງຕໍ່ເນາະປ້າ? ໄຂ່ໃສ່. ຕີໄຂ່ເນາະ. ໄຂ່ນີ້ເຮົາຕ້ອງໄດ້ໃສ່ຈັກໜ່ວຍ ຄັນ 3 ໂລແປ້ງລະ? ແປ້ງ 3 ໂລ ນ້ຳຕານໂລ 2 ຂີດ ແລ້ວໄຂ່ຖືກຈັກ ໃສ່ໄຂ່ຫົກໜ່ວຍ. ໃສ່ໄຂ່ຫົກໜ່ວຍເນາະ. ໃສ່ໄຂ່ຫົກໜ່ວຍ ໄຂ່ພັນ ໄຂ່ໄກ່ພັນເນາະ ໄຂ່ໄກ່ພັນໃສ່ຫົກໜ່ວຍ. ໃສ່ຫົກໜ່ວຍ. ງາເນາະ ໝາກງາດຳເນາະ ໝາກງາດຳເນາະ. ໃສ່ເທົ່າໃດກໍໄດ້ເດີ ໝາກງາດຳເນາະ. ເປັນໝາກງາ ເພິ່ນຂາຍຢູ່ຕະຫຼາດເນາະ. ລອງເອົາໃຫ້ເບິ່ງດູປ້າ. ນ້ຳນີ້ໃສ່ແນວໃດປ້າ? ນ້ຳນີ້ມັນ ເປັນອັນນີ້ເດີເນາະ ໝາກງາເນາະ. ກຳນົດບໍ່ແນ່ນອນໄດ້ນະ ເພາະວ່າໃສ່ແປ້ງ ໝາກງາເດີ. ເຮົາກໍຄ່ອຍໆໃສ່. ຫຼັງຈາກເອົາໝາກງາ ເອົາໄຂ່ໃສ່ແລ້ວ ເຮົາເອົານ້ຳໃສ່ເນາະ ເບິ່ງຕາມປະມານແປ້ງເນາະ. ພໍດີນະ ແຕ່ ໃຫ້ມັນພໍດີ ຜູ້ມັກແຫຼວ ຜູ້ມັກຂຸ້ນ. ແລ້ວເອົານ້ຳໃສ່ແລ້ວກໍຄົນເນາະ ຄົນຕີແປ້ງໃຫ້ເຂົ້າກັນເນາະ. ຕີແປ້ງກັບໄຂ່ກັບໝາກງາໃຫ້ເຂົ້າກັນ. ຄ່ອຍໆຄົນເນາະ ຄ່ອຍໆຄົນ ຕີແປ້ງໃຫ້ເຂົ້າກັນ. ຄ່ອຍໆຕີເນາະ. ຕີໃຫ້ມັນ ນ້ຳບໍ່ພໍ ເຮົາຕ້ອງເບິ່ງເນາະ ເວລາຕີໄປເນາະ ຕີແປ້ງໄປເນາະ ເຮົາກໍຕ້ອງເບິ່ງປະລິມານນ້ຳໄປນຳເນາະ ເບິ່ງປະລິມານນ້ຳກັບແປ້ງນີ້ວ່າມັນສົມດຸນກັນແລ້ວບໍ່ ມັນທໍ່ກັນແລ້ວບໍ່ເນາະ ແລ້ວຄັນຖ້າບໍ່ພໍ ເຮົາກໍເພີ່ມນ້ຳອີກເນາະ ຕີໃຫ້ມັນແຫຼກໆ ຈົນໃຫ້ມັນໄດ້ທີ່ເນາະ. ໃຜຢາກເຮັດເອົາເປັນອາຊີບກໍໄດ້ເລີຍເນາະ ໃຜຢາກເຮັດເອົາເປັນອາຊີບ ກໍເພິ່ນເຮັດນີ້ກໍໄດ້ຂາຍດີຢູ່ເນາະ ຈົນເຮັດສົ່ງບໍ່ທັນ. ຄ່ອຍໆຕີໄປ ແລ້ວກໍເບິ່ງປະລິມານນ້ຳກັບແປ້ງນຳເນາະ ເຮົາຈະບໍ່ຄາດເດົາວ່ານ້ຳເທົ່າໃດເນາະ ຄ່ອຍຕີໄປເບິ່ງວ່າມັນໄດ້ແລ້ວບໍ່ເນາະ ຈະຕີຈົນໃຫ້ເຂົ້າທີ່ພຸ້ນແຫຼະເນາະ ຈົນແປ້ງແຕກໝົດເນາະ ເຂົ້າກັບນ້ຳຕານ ເຂົ້າກັບໄຂ່. ເບື້ອງຕົ້ນໃຫ້ເອົາອັນຈອງ ຫຼືເອົານັ້ນຄົນກ່ອນເນາະ ພໍໃຫ້ມັນເຂົ້າທີ່ເນາະ ພໍໃຫ້ມັນແຕກໜ້ອຍໜຶ່ງ ແລ້ວບາດນັ້ນເອົາເຄື່ອງຈັກເນາະ ເອົາຈັກປັ່ນເນາະ ເອົາຈັກປັ່ນ. ອັນນີ້ແມ່ນໝໍ້ຈືນເນາະ ໝໍ້ຕຽມຈືນເນາະ ແລ້ວເຮົາຕີແປ້ງແລ້ວ ແລ້ວເຮົາຈະມາຈືນຢູ່ນີ້ເນາະ. ອັນນີ້ແມ່ນອຸປະກອນເນາະ ອຸປະກອນທີ່ວ່າເຮົາຈືນແລ້ວ ແລ້ວເຮົາຈະມາງອມຊະນີ້ໃຫ້ມັນກົງລົງງາມໆເນາະ ເປັນດອກ ເພິ່ນໃຫ້ເປັນດອກບົວເນາະ ງາມໆ. ອັນນີ້ກະເອົາໄວ້ສຳລັບວ່າຈືນແລ້ວເອົາມາໄວ້ໃນນີ້ເນາະ ບ່ອນເກັບເນາະ ບ່ອນເຮັດແລ້ວ. ບໍ່ປະແປ້ງ ໄດ້ແລ້ວ ເອົາມາເບິ່ງວ່າມັນເປັນແນວໃດ. ໂອເຄ ຕີຈົນໃຫ້ມັນແຕກ ບໍ່ໃຫ້ມັນເປັນກ້ອນເນາະ. ເຮົາຍົກຂຶ້ນໃຫ້ມັນຍ້ອຍລົງໜ້ອຍໜຶ່ງເນາະ ຍ້ອຍລົງພໍດີງາມເນາະ. ຄັນຖ້າມັນແລ້ວຫຼາຍກໍບໍ່ງາມເນາະ. ເຮັດຍາກ. ການເຮັດເຂົ້າໜົມດອກບົວເນາະ ມັນມີຫຍັງແດ່ເນາະ. ເຮົາລອງມາເບິ່ງວ່າມັນມີຫຍັງແດ່. ປະ ອັນນີ້ແມ່ນຫຍັງເກາະ ສອງອັນນີ້? ອັນນີ້ ອັນນີ້ແມ່ນໂຮງ ໂຮງມັນເນາະ ໂຮງຊິເປັນ ຫຼືວ່າແບບເນາະ ແບບທີ່ຈະເອົາອັນ ໃຫ້ມັນເປັນເຂົ້າໜົມເນາະ ຫຼືວ່າເປັນໂຮງ ເປັນພວນມັນເນາະ. ຕ້ອງໄດ້ເອົາຈຸ່ມນ້ຳ ເອົາຈຸ່ມນ້ຳມັນໄວ້ຕະຫຼອດເນາະ. ເຮົາຕ້ອງມີສອງອັນ ມີສອງອັນ ເພາະວ່າປ່ຽນກັນເນາະ ສາມອັນເນາະ ສະຫຼັບກັນເນາະ ແລ້ວໄວເນາະ. ຕ້ອງແຊ່ໃຫ້ມັນ ແຊ່ນ້ຳຮ້ອນໃຫ້ມັນ ແຊ່ນ້ຳມັນໃຫ້ມັນຮ້ອນຕະຫຼອດເນາະ ຮ້ອນຕະຫຼອດ ເພາະວ່າພວນນີ້ຈະປະໄວ້ເຢັນບໍ່ໄດ້ ມັນຈະຕິດເນາະ. ເຮັດຮ້ອນໆໄວ້ໂລດເນາະ. ອັນນີ້ໃສ່ຂີ້ເລື່ອຍເດີ ໃສ່ຂີ້ເລື່ອຍດັງເນາະ. ເຮົາເອົາຂີ້ເລື່ອຍມາທັບໆໆໆ ຈົງຮູໄວ້ເນາະ ໃຫ້ມັນແໜ້ນໆເນາະ ມັນຈະບໍ່ຄອນເນາະ. ຄັນເຮົາໃຊ້ຟືນນີ້ໄດ້ຢູ່ ແຕ່ວ່າມັນ ເວລາເຮັດແລ້ວມັນຄວັນຫຼາຍ ແລ້ວກໍສິ້ນເປືອງຫຼາຍເນາະ. ໃສ່ຂີ້ເລື່ອຍ ໃສ່ຂີ້ເລື່ອຍເອົາເນາະ. ອັນນີ້ແມ່ນອຸປະກອນເດີເນາະ ມີຖ້ວຍເນາະ ຖ້ວຍເອົາໄວ້ເວລາເຮົາເຮັດແລ້ວເຮົາເອົາອອກມາເນາະ ງອມໃສ່ ເປັນແນວໃດ ເຮົາມາເບິ່ງນຳກັນເນາະ. ເມື່ອໂຮງມັນຮ້ອນແລ້ວ ນ້ຳມັນຮ້ອນແລ້ວ ຄ່ອຍໆຈຸ່ມ ບໍ່ຕ້ອງຈຸ່ມຖ້ວມເນາະ ໂຮງນະ ຈຸ່ມພໍ ຄັນຈຸ່ມເຕັມຫຼາຍ ຈຸ່ມເຕັມແລ້ວມັນຕິດເນາະ ບໍ່ມີກຳໄລ ຄືວ່າແຫຼະ. ຈຸ່ມລົງໄປແລ້ວປີນຂຶ້ນ. ມັນໂຮງໃຫຍ່ ໜ້າຕາອອກມາເປັນແບບນີ້ ເລີ່ມໄດ້ແລ້ວເນາະ ງາມໆເນາະ. ເຮົາຕ້ອງປິ່ນໄປພ້ອມ ເຮົາຕ້ອງພິກໄປພ້ອມເນາະ. ບໍ່ໄດ້ ງາມເນາະ. ເຮັດທຸກມື້ເລີຍບໍ່ປ້າ? ບາງມື້ກໍບໍ່ໄດ້ເຮັດ ເພາະວ່າກ້ວຍສຸກແລ້ວກໍສຸກຫຼາຍແລ້ວກໍບໍ່ໄດ້ເຮັດ ໄດ້ກິນກ້ວຍ. ເພາະວ່າມີຄົນຕ້ອງການກ້ວຍຫຼາຍກໍໄດ້ໂຈະຕົວນີ້. ບອກວິທີຈືນກ້ວຍໄດ້ເນາະ ມື້ໜ້າເນາະ ຊິຖ່າຍວິທີຈືນກ້ວຍນຳເພິ່ນໃຫ້ເນາະ. ຈືນກ້ວຍແຊບໆ ຫອມໆ. ມື້ນີ້ເຮົາມາເບິ່ງວິທີການເຮັດຂະໜົມດອກບົວກ່ອນເນາະ. ດອກບົວເນາະ ຂະໜົມດອກບົວທີ່ເພິ່ນເຮັດແລ້ວມາແລ້ວເນາະ. ເປັນໜ້າຕາແບບນີ້ເນາະ ໜ້າຕາແບບນີ້. ອັນນີ້ຈະມີຈຸດໝາກງາເນາະ ມີໝາກງາເນາະ ຢູ່ໃນນີ້ເນາະ ໄຂ່ກໍຢູ່ປະສົມຢູ່ໃນນີ້ເນາະ. ເຮົາມາລອງຊີມເບິ່ງເນາະ ເຮົາມາລອງຊີມເບິ່ງວ່າມັນແຊບບໍ່ເນາະ. ແຊບໆເນາະ. ຮັກແພງເນາະ. ເປັນອາຫານເຊົ້າໄດ້ເນາະ ໃຜທີ່ບໍ່ມັກກິນເຂົ້າຕອນເຊົ້າ ກິນອັນນີ້ ກິນກັບກາເຟກໍໄດ້ເນາະ. ໜ້າຕາແບບນີ້ ແລ້ວກໍພໍດີຍຳເນາະ ຫອມໄຂ່ນຳ. ງາມໆເນາະ ໜ້າຕາງາມໆ. ໃຜຢາກສົນໃຈ ຢາກໄດ້ສູດ ຢາກໄດ້ວິທີເນາະ ກິນຂະໜົມແຊບໆ ແນວນີ້ ມາຫາເພິ່ນໄດ້ເລີຍເນາະ. ນະຄັບ ກອບ ກອບ ແຊບບໍ່? ແຊບໆເນາະ. ປ້າຍຊື່ພ້ອມ ມັນຈະມີປ້າຍຊື່ ມີເບີໂທໄວ້ ຜູ້ໃດຕິດຕໍ່ ເອົາໄວ້ສຳລັບງານບຸນງານຂວັນ ໄວ້ສຳລັບອາຫານວ່າງ ແລ້ວແຕ່ຜູ້ໃດມີຄວາມສາມາດຊື້ ແລ້ວແຕ່ຜູ້ທີ່ຕ້ອງການ ລູກຄ້າຕ້ອງການ. ມາເປັນອັນນີ້ແລ້ວເນາະ ງາມໆ ແນວນີ້ເດີ. ຄັນຖ້າວ່າໃຜຢາກສົນໃຈ ຢາກເອົາເປັນອາຊີບ ຫຼືວ່າຢາກຕິດຕໍ່ເອົາໄປຂາຍຢູ່ຮ້ານເນາະ ຫຼືວ່າເອົາໄປງານຫຍັງກໍຢ່າເນາະ ງານບຸນງານຫຍັງກໍຢ່າ ສົນໃຈຕິດຕໍ່ເພິ່ນເລີຍເນາະ ປ້າເນາະ. ປ້າ ອັນ ຢູ່ບ້ານໃດກໍປ້າ? ບ້ານໂພນງາມເໜືອ. ບ້ານໂພນງາມເໜືອເນາະ. ລະ ອັນ ເມືອງແປກເນາະ ແຂວງຊຽງຂວາງນະ. ເບີໂທແມ່ນຫຍັງກໍປ້າ? ເບີໂທ 030 280 4053. 4053 ເນາະ. ເປັນເບີໂທຂອງເພິ່ນເດີ. ຄັນຖ້າໃຜສົນໃຈຢາກມາເປັນລູກສິດເພິ່ນເນາະ ຫຼືວ່າຢາກມາຮຽນຮູ້ວິທີການເຮັດ ອັນ ຂະໜົມດອກບົວເນາະ ໂທຫາເພິ່ນໄດ້ເລີຍເນາະ ແລ້ວກໍມາປະສານງານກັບເພິ່ນເນາະ ຫຼືວ່າຢາກໄດ້ເອົາໄປຂາຍຢູ່ຮ້ານກໍໂທຫາເພິ່ນ ແລ້ວກໍມາເອົານຳເພິ່ນໄດ້ ຫຼືວ່າເພິ່ນຊິສົ່ງຈຳບ່ອນສະຖານທີ່ກໍໄດ້ເນາະ. ຂອບໃຈປ້າຫຼາຍເດີປ້າ.